ະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫ້າງານ ສຳລັບພີ່ນ້ອງຄົນໃດທີ່ຢາກໄດ້ງານເນາະ. ງານທີໜຶ່ງຈະເປັນງານແມ່ບ້ານໄປກັບ ຕ້ອງການຜູ້ຍິງສອງຄົນເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ ເຖິງ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ສາລາຍາ ຫຼືວ່າຢູ່ນະຄອນປະຖົມ. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ມີແມວສີ່ໂຕ, ຂໍຄົນທີ່ຮັກແມວເດີ. ແລະ ງານທີສອງກໍຈະເປັນງານແມ່ບ້ານໄປກັບອີກ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ລາມອິນທາເນາະ. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ແລະ ງານທີສາມຈະເປັນງານແມ່ບ້ານໄປກັບອີກເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ຫຼັກ 2 ຫຼືວ່າຢູ່ບາງແຄ. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງເນາະ, ທຳງານຈັນເຖິງສຸກເນາະ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີເດີ. ແລະ ງານທີສີ່ນີ້ຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ບາງພູ. ນາຍບ້ານນາຍຈ້າງມີກັນຢູ່ສາມຄົນ, ບໍ່ມີສັດລ້ຽງ. ແລະ ງານສຸດທ້າຍກໍເປັນງານແມ່ບ້ານພີ່ລ້ຽງນ້ອງອີກ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ເມກະບາງນາ. ນາຍບ້ານນາຍຈ້າງນີ້ມີກັນຢູ່ສີ່ຄົນ, ບໍ່ມີສັດລ້ຽງເນາະ. ຜູ້ໃດທີ່ຕ້ອງການງານໃນຫ້າງານນີ້ ສາມາດເຂົ້າມາກອກໃບສະໝັກຢູ່ທີ່ບໍລິສັດໄດ້ເດີ. ຢູ່ທີ່ຈະລັນຊອຍ 82/1 ມາບໍ່ຖືກໂທເຂົ້າມາສອບຖາມລາຍລະອຽດໄດ້. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້ເດີ, ມື້ໜ້າຈະມາແຈ້ງງານຄືເກົ່າ. ສຳລັບມື້ນີ້ສະບາຍດີ.